ະບາຍດີທຸກຄົນ. ສຳລັບມື້ນີ້ຢາກຈະມີຂໍ້ຄວາມຫຍັງບາງຢ່າງທີ່ຢູ່ໃນໄບເບິນ Matthew chapter ທີ 6 ແຖວທີ 25. ຂໍ້ຄວາມນີ້ມັນສຳລັບ ໂດຍພິເສດເລີຍສຳລັບແມ່ນໃຜທີ່ກັງວົນກ່ຽວກັບຊີວິດຕົວເອງ, ແມ່ນໃຜທີ່ເປັນຄົນຂີ້ກັງວົນ, ເຕັມໄປດ້ວຍຄວາມຄິດຫຼາຍ ຄືກັບໂຕຂ້ອຍນີ້ ທີ່ແບບແຕ່ລະມື້ນີ້ຄືແບບຕື່ນມາ ເອີ ກູເຮັດອັນນີ້ດີບໍ່? ກິນອີ່ຫຍັງດີບໍ່? ນຸ່ງເຄື່ອງອີ່ຫຍັງດີບໍ່? ຊິອອກໄປໃສກະກັງວົນຕະຫຼອດ, ເຖິງແມ້ວ່າເລື່ອງເລັກໆນ້ອຍໆ ເຮົາກະຍັງກັງວົນແມ່ນບໍ່? ໂອເຄ ເຮົາມາເຂົ້າສູ່ເວີສນີ້ກັນ. ສຳລັບຄົນທີ່ກັງວົນ ມັນເວົ້າໄວ້ວ່າ Do not worry about your life ຢ່າໄດ້ກັງວົນເລີຍກ່ຽວກັບຊີວິດຂອງພວກເຈົ້າ ວ່າຕອນນີ້ເຈົ້າຈະກິນອີ່ຫຍັງ, ຕອນນີ້ເຈົ້າຈະດື່ມອີ່ຫຍັງ ຫຼືວ່າຈະນຸ່ງເຄື່ອງອີ່ຫຍັງດີ. ບໍ່ແມ່ນຊີວິດມັນສຳຄັນກວ່າເສື້ອຜ້າຫວາ? ຫຼືວ່າອາດຈະເປັນຮ່າງກາຍທີ່ມັນສຳຄັນຍິ່ງກວ່າອາຫານ? ແລ້ວກະມັນກະບອກໄດ້ວ່າ Which of you by taking thought can add one cubit unto his stature? ມີໃຜໃນນີ້ທີ່ຄິດວ່າການທີ່ເຮົາກັງວົນຈະເຮັດໃຫ້ເຮົາຍືດອາຍຸໄປໄດ້ກວ່ານີ້? ຄົງຈະບໍ່ມີໃຜຄິດແບບນັ້ນແມ່ນບໍ່? ເພາະວ່າການກັງວົນມັນແຮ່ງເຮັດໃຫ້ເຮົາຄິດຫຼາຍກວ່າເກົ່າ ແລະ ສຸດທ້າຍເຮົາກະເມື່ອຍ ແລ້ວກະເບີນເອົາຫຼາຍກວ່າເກົ່າ. ແລະ ສຳລັບເວີສໃນມື້ນີ້ກະໜ້າຈະມີແຕ່ສ່ຳນີ້, ແຕ່ວ່າສຳລັບອີກສິ່ງທີ່ສຳຄັນຍິ່ງກວ່ານັ້ນຄື ສຳລັບແມ່ນໃຜທີ່ກຳລັງຢາກໄດ້ສິ່ງນັ້ນສິ່ງນີ້, ປາດຖະໜາສິ່ງນັ້ນສິ່ງນີ້, ຝັນຢາກໄດ້ສິ່ງນັ້ນສິ່ງນີ້ ແລ້ວກະມີຄວາມຮູ້ ແລ້ວກະມີຄົນນັ້ນຄົນນີ້ສອນທຸກຄົນມາວ່າ ເຮີ້ຍ ເຮົາຈະຕ້ອງເຮັດວຽກໜັກເພື່ອຈະໄດ້ສິ່ງນີ້ມາ, ເຮົາຈະຕ້ອງທຳງານໜັກ, ຕ້ອງເປັນສິ່ງນັ້ນສິ່ງນີ້ ແລ້ວເຈົ້າຈະມີຄວາມສຸກ ແລ້ວເຈົ້າຈຶ່ງຈະສຳເລັດໃນຊີວິດ. ແຕ່ວ່າຮູ້ບໍ່ວ່າໃນຄຳສອນເຫຼົ່ານີ້ມັນບອກເຮົາກ່ຽວກັບຫຍັງ? ມັນບອກວ່າ ສະປິຣິດ ເຊິ່ງນັ້ນກໍຄືຜູ້ສ້າງ ຫຼືວ່າພະເຈົ້າຂອງເຮົາ, ພະເຈົ້າເຮົາ ລາວຮູ້ວ່າທຸກຄົນຕ້ອງການສິ່ງນັ້ນ ແລະ ລາວຮູ້ວ່າທຸກຄົນປາດຖະໜາສິ່ງໃດກ່ອນທີ່ທຸກຄົນຈະໄປຂໍລາວ. ທຸກຄົນຮູ້ບໍ່ວ່າກ່ອນທີ່ທຸກຄົນຈະອະທິຖານວ່າທຸກຄົນຢາກໄດ້ສິ່ງໃດນັ້ນ, ລາວຮູ້ມາກ່ອນແລ້ວວ່າທຸກຄົນຢາກໄດ້ສິ່ງນັ້ນ. ແລະ ສິ່ງທີ່ມັນສວຍງາມຍິ່ງກວ່ານັ້ນ ກວ່ານີ້ຄືອີ່ຫຍັງຮູ້ບໍ່? ກໍຄືກ່ອນທີ່ທຸກຄົນຈະໄປຂໍລາວ, ລາວໄດ້ກະຈັດຕຽມທຸກສິ່ງໃຫ້ກັບທຸກຄົນໄວ້ແລ້ວ. ມັນເປັນອີ່ຫຍັງທີ່ທຸກຄົນບໍ່ຢາກເຊື່ອແມ່ນບໍ່? ແຕ່ວ່າລາວເປັນຄົນຈັ່ງຊັ້ນອີ່ຫຼີ. ລາວຮັກເຮົາ, ລາວເປັນຄົນທີ່ຢາກຈະຊ່ວຍເຫຼືອເຮົາ, ຢາກຈະຊັບພອດທຸກສິ່ງທຸກຢ່າງກ່ຽວກັບໂຕເຮົາ. ແລະ ອີກຄຳສອນໜຶ່ງທີ່ລາວບອກວ່າ ຈົ່ງໃຊ້ຊີວິດໂດຍໃຫ້ຈິດວິນຍານນຳທາງ, ແຕ່ຢ່າໃຫ້ຄວາມຄິດ ແລະ ຄວາມຮູ້ສຶກນຳທາງ. ເຮົາບໍ່ສາມາດເຊື່ອຄວາມຄິດຂອງເຮົາໄດ້. ຄວາມຄິດຂອງເຮົາມັນປ່ຽນຕະຫຼອດ, ຄວາມຮູ້ສຶກຂອງເຮົາມັນປ່ຽນຕະຫຼອດ. ແລ້ວຄຳສອນທີ່ວ່າຈົ່ງຕາມຫາຄວາມຮູ້ສຶກ, ຈົ່ງເດີນຕາມຄວາມຮູ້ສຶກ, ທີ່ຈິງມັນບໍ່ແມ່ນຄວາມຮູ້ສຶກ, ມັນຄືຈິດວິນຍານທີ່ມັນບອກວ່າສິ່ງນີ້ມັນຖືກຕ້ອງ. ສິ່ງນັ້ນຕ່າງຫາກມັນຈະສາມາດນຳທາງເຮົາໄດ້, ເຊິ່ງມັນຄືໂຕຕົນທີ່ສູງກວ່າ, ເຊິ່ງໂຕຕົນທີ່ສູງກວ່ານັ້ນມັນຄືສະປິຣິດ, ມັນຄືຈິດວິນຍານທີ່ນຳທາງເຮົາມາໂດຍຕະຫຼອດ, ເຊິ່ງຈິດວິນຍານມັນຄືພະເຈົ້າ. ສາມຢ່າງນີ້ມັນຄືອັນດຽວກັນ, ຈິດວິນຍານ, ສະປິຣິດ, ພະເຈົ້າ ແລະ ຄົນທີສາມຄື Jesus Christ. ທຸກຄົນບໍ່ເຊື່ອແມ່ນບໍ່? ຂ້ອຍເອງກໍຄິດວ່າມັນເປັນອີ່ຫຍັງທີ່ບ້າບໍອີ່ຫຍັງຂະໜາດນັ້ນ, ແຕ່ວ່າພໍໄດ້ມາຮຽນຮູ້ກ່ຽວກັບສິ່ງນີ້ເລິກເຂົ້າເລິກເຂົ້າ ຂ້ອຍກໍໄດ້ຮູ້ເລີຍວ່າ ທີ່ຈິງແລ້ວໂຕຂ້ອຍບໍ່ໄດ້ຄູ່ຄວນທີ່ຈະໄດ້ຮັບອີ່ຫຍັງເຫຼົ່ານີ້ດ້ວຍຊ້ຳ, ແຕ່ວ່າລາວຍັງເລືອກທີ່ຈະໃຫ້ເຮົາ. ຄັນໃຫ້ທຸກຄົນລອງນຶກກັບໄປອີ່ຫຼີເດ້, ເຮົາບໍ່ຄູ່ຄວນດ້ວຍຊ້ຳທີ່ຈະມາໃຊ້ຊີວິດຢູ່ບົນໂລກໃບນີ້. ເຮົານັ້ນຕັດສິນໃຈຜິດພາດຕະຫຼອດເວລາ, ເຮົານັ້ນເລືອກເສັ້ນທາງທີ່ມັນຕໍ່ຕ້ານກັບພະເຈົ້າຕະຫຼອດເວລາ. ແຕ່ເຖິງແມ້ວ່າເຮົາຈະເຮັດສິ່ງເຫຼົ່ານັ້ນ, ເຖິງແມ້ວ່າເຮົາຈະເຮັດລົ້ມເຫຼວຕໍ່ກັບລາວ, ເຖິງແມ້ວ່າເຮົາຈະເຮັດຜິດພາດຕໍ່ໜ້າລາວ, ແຕ່ລາວກໍຍັງເລືອກທີ່ຈະຮັກເຮົາ ແລະ ລາວກໍຍັງເລືອກທີ່ຈະມອບພອນອີ່ຫຍັງບາງຢ່າງໃຫ້ກັບເຮົາ. ລາວຍັງມອບເສັ້ນ ມອບນີ້, ລາວຍັງມອບການເຕີບໂຕຫຍັງບາງຢ່າງໃຫ້ກັບເຮົາ. ທຸກຄົນຄິດວ່າລາວຮັກເຮົາສ່ຳໃດ ທີ່ລາວຈະແບບໃຫ້ເຮົາໄດ້ຫຼາຍຂະໜາດນີ້, ເຖິງແມ້ວ່າເຮົາຈະແບບທໍລະຍົດລາວ, ເຖິງແມ້ວ່າເຮົາຈະຕໍ່ຕ້ານລາວ, ເຖິງແມ້ວ່າຫຼາຍຄັ້ງເຮົາດື້ ແລະ ເຮົາເຮັດຕາມຄວາມຄິດຂອງຕົວເອງ ແທນທີ່ຈະເຮັດຕາມສິ່ງທີ່ຈິດວິນຍານນຳທາງເຮົາ. ເຖິງແມ້ວ່າເຮົາຈະເຮັດແບບນັ້ນ, ລາວກໍຍັງເລືອກທີ່ຈະນຳທາງເຮົາກັບມາສູ່ຄວາມຖືກຕ້ອງ. ທຸກຄົນຄິດວ່າມັນ ເລິກເຊິ່ງສ່ຳໃດ, ມັນສວຍງາມຂະໜາດໃດທີ່ຈິດວິນຍານທີ່ລາວມອບໃຫ້ເຮົານັ້ນ ມັນນຳທາງເຮົາມາສູ່ຄລິບໆນີ້ ແລະ ຂ້ອຍເອງກໍເຊື່ອວ່າມັນບໍ່ແມ່ນຄວາມບັງເອີນທີ່ເຮົາໄດ້ມາເຈີກັນໃນຄລິບນີ້. ເຊິ່ງສຳລັບຂໍ້ຄວາມໃນຄັ້ງນີ້ກໍຄື ຖ້າວ່າໃຜທີ່ພະຍາຍາມທີ່ຈະຫາສິ່ງເຫຼົ່ານັ້ນເຫຼົ່ານີ້ເຂົ້າມາສູ່ຊີວິດຂອງຕົວເອງ, ຄິດວ່າການມີເງິນຫຼາຍຂຶ້ນຈະເຮັດໃຫ້ຊີວິດຂອງເຮົາມີຄວາມສຸກຫຼາຍຂຶ້ນ, ຢາກຈະບອກເລີຍວ່າ ເງິນທີ່ສຳລັບ ຖ້າວ່າບັນຊີເຮົາເຕັມໄປດ້ວຍເງິນ, ເງິນທີ່ເຕັມໄປດ້ວຍບັນຊີບໍ່ສາມາດເຕີມເຕັມຫົວໃຈທີ່ວ່າງເປົ່າໄດ້. ສຳລັບແມ່ນໃຜທີ່ພະຍາຍາມຫາສິ່ງເຫຼົ່ານີ້ຢູ່, ຢາກຫາເງິນ, ຫາຄຳ, ຫາສິ່ງການເຕີບໂຕອີ່ຫຍັງຕ່າງໆໃນຊີວິດ, ລາວຮູ້ວ່າທຸກຄົນຢາກໄດ້ສິ່ງເຫຼົ່ານັ້ນ, ແຕ່ວ່າລາວຢາກໃຫ້ທຸກຄົນຈົ່ງຕາມຫາອານາຈັກທີ່ລາວມີ, ຈົ່ງຕາມຫາໂຕຕົນຂອງພະເຈົ້າທີ່ລາວຢູ່ກັບທຸກຄົນມາໂດຍຕະຫຼອດ, ແລ້ວສິ່ງເຫຼົ່ານີ້ມັນຈະກັບ, ແລ້ວສິ່ງເຫຼົ່ານີ້ມັນຈະຖືກເຕີມເຂົ້າມາໃນຊີວິດຂອງທຸກຄົນເອງ, ໂດຍທີ່ທຸກຄົນບໍ່ຈຳເປັນຈະຕ້ອງແບບຖາມຫາມັນດ້ວຍຊ້ຳ. ເພາະວ່າຫຍັງ? ເພາະວ່າລາວຢາກໃຫ້ທຸກຄົນຢູ່ແລ້ວ, ລາວຢາກມອບລົດ, ລາວຢາກມອບເງິນ, ລາວຢາກມອບສິ່ງເຫຼົ່ານີ້ໃຫ້ທຸກຄົນຢູ່ແລ້ວ, ແຕ່ລາວຢາກໃຫ້ທຸກຄົນສະແຫວງຫາຄຳສອນຂອງລາວ, ລາວຢາກໃຫ້ທຸກຄົນສະແຫວງຫາປັນຍາ ແລະ ທຸກສິ່ງທີ່ລາວໄດ້ກຽມໄວ້ໃຫ້ທຸກຄົນ. ເຊິ່ງປັນຍາເຫຼົ່ານັ້ນມັນຢູ່ໃນໃສ? ນີ້ ໄບເບິນ. ທຸກຄົນຮູ້ວ່າທັງໝົດນີ້ມັນຄືເຂັມທິດນຳທາງໃຫ້ແກ່ຈິດວິນຍານຂອງເຮົາມາຕັ້ງແຕ່ທີ່ 2000 ປີກ່ອນແລ້ວ. ແລ້ວເປັນຫຍັງເຮົາຈຶ່ງບໍ່ເຊື່ອມັນສິ່ງເຫຼົ່ານີ້? ສຳລັບຂໍ້ຄວາມໃນຄັ້ງນີ້ກະໜ້າຈະເບິດພຽງເທົ່ານີ້. ສຳລັບແມ່ນໃຜທີ່ພະຍາຍາມສະແຫວງຫາເງິນຫາຄຳ, ສະແຫວງຫາຄວາມສຳເລັດໃນຊີວິດ, ຢາກຈະບອກໃຫ້ທຸກຄົນຮູ້ວ່າລາວຮູ້ແລ້ວວ່າທຸກຄົນຢາກໄດ້ສິ່ງເຫຼົ່ານັ້ນໃນຊີວິດ, ແຕ່ລາວຢາກໃຫ້ທຸກຄົນມອບຄວາມສຳຄັນໃຫ້ແກ່ໂຕລາວກ່ອນ, ສ້າງຄວາມສຳພັນກັບລາວ, ສ້າງຄອນເນັກຊັນກັບລາວ, ຈົ່ງເຊື່ອມຕໍ່ກັບພະລັງງານຂອງພະເຈົ້າ, ເພື່ອທີ່ທຸກຄົນຈະໄດ້ມີພະລັງງານທີ່ບໍລິສຸດ ແລະ ພະລັງງານທີ່ເພີເຟັກ, ເພື່ອທີ່ຈະໄດ້ສ້າງ, ເພື່ອທີ່ສິ່ງທີ່ທຸກຄົນຢາກຈະໄດ້ມາຕະຫຼອດຊີວິດ, ມັນຈະຖືກແອັດເຂົ້າມາໃນຊີວິດຂອງທຸກຄົນເອງ, ໂດຍທີ່ທຸກຄົນບໍ່ຈຳເປັນຈະຕ້ອງຂໍ. ເພາະວ່າພະເຈົ້າເຕັມໄປດ້ວຍຄວາມບໍລິສຸດ, ພະເຈົ້າເຕັມໄປດ້ວຍຄວາມຮັກ, ເຕັມໄປດ້ວຍຄວາມໂຟລຂອງຊີວິດ ແລະ ທຸກຄົນບໍ່ຈຳເປັນຈະຕ້ອງກັງວົນ ແລະ ຄິດຫຼາຍກ່ຽວກັບສິ່ງເຫຼົ່ານີ້ເລີຍ, ເພາະວ່າຄຳສອນຂອງລາວມັນມີຢູ່ແລ້ວໃນໄບເບິນ. ຖ້າຫາກວ່າທຸກຄົນບໍ່ມີໄບເບິນໃນຕອນນີ້, ໃຫ້ທຸກຄົນຫາມາອ່ານເລີຍ, ເພາະວ່າບໍ່ວ່າທຸກຄົນຈະຢູ່ໃນຈຸດໃດຂອງຊີວິດ, ສິ່ງນີ້ມັນຈະເປັນເກາະປ້ອງກັນໃນການທີ່ທຸກຄົນຈະສາມາດເດີນຕໍ່ໄປດ້ວຍຄວາມຫວັງ ແລະ ດ້ວຍຄວາມສັດທາ. ແລະ ອີກຂໍ້ຄວາມໜຶ່ງຄື Walk by faith, not by sight. ຈົ່ງກ້າວເດີນດ້ວຍສັດທາ, ແຕ່ບໍ່ແມ່ນດ້ວຍສາຍຕາທີ່ແນມເຫັນ. ເປັນອີ່ຫຍັງທີ່ເລິກເຊິ່ງແມ່ນບໍ່? ສຳລັບຄລິບນີ້ກໍເບິດພຽງເທົ່ານີ້. ຂອບໃຈທຸກຄົນ. God bless. ພະເຈົ້າອວຍພອນ.